ຜ່າຕັດກະຊິເປັນຈັ່ງໃດ. ບາດນີ້ກະຫຼັງຈາກຖ້າວ່າຜ່າຕັດມາແລ້ວກະຊິພັກຟື້ນ ຊິນອນຈັກມື້ຈັກຄືນກະເບິ່ງຕົວຈິງນຳກັນອີກ ໂດຍ ລອບໜຶ່ງ ອັນນີ້ພີ່ນ້ອງເອີຍເນາະ. ແລ້ວກະ ໂອ້ຍ ເປັນເຈ້ຊັ້ນລະພີ່ນ້ອງ ເມື່ອວານນີ້ມັນນ້ອຍໂພດເນາະ. ເອົາແບບຊີ້ຊະພີ່ນ້ອງເອີຍ ເຈົ້າ ສະບາຍບາດນີ້ເດີ. ບໍ່ຕ້ອງໄປວາງໄວ້ແບບຊີ້ ກັບເຂົ້າໃນຢູ່ໃນກິນກັບປັກໄວ້ນີ້ກໍປິດໄວ້ເລີຍ ເອົາ. ພີ່ນ້ອງເນາະ ກະພົບເຈີກັນສາຍໆແດ່ມື້ນີ້ພີ່ນ້ອງເນາະ ເພື່ອອອກມາແຕ່ບ້ານກະຊັກເສື້ອຜ້າໜ້າແພ ກັບໜຶ່ງມາກະເຮົາໄດ້ຮັບຮູ້ເນາະ ເຄສຂອງທາງນ້ອງຄຳດີນີ້ກະທາງແພດເພິ່ນກະໄດ້ດຳເນີນການ ກະເລີຍອອກມາສາຍແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ມື້ວານນີ້ອອກມາແຕ່ເຊົ້າໆ ເລັ່ງເຄື່ອງມື້ວານນີ້ພີ່ນ້ອງເນາະ. ເອົາ ນັ້ນແຫຼະພີ່ນ້ອງເອີຍ ໄປຄືເກົ່າຄືເດີມເນາະ. ສະພາບອາກາດມື້ນີ້ໄຄແດ່ມື້ນີ້ພີ່ນ້ອງເນາະ ຮູ້ສຶກວ່າຊິເຢັນໆ ບໍ່ຄ່ອຍນັ້ນປານໃດເນາະ. ເອົາ ພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກະທາງແມ່ປັນ ແລ້ວກະທາງຂອງນ້ອງຄຳດີເນາະ ຖືວ່າເປັນມື້ທີສາມເນາະ ເຮົາເດີນທາງມາ ແລ້ວກະນີ້ແຫຼະພີ່ນ້ອງເນາະ ທາງນ້ອງຄຳດີ ຕອນນີ້ກະຢູ່ໃນລະຫວ່າງຜ່າຕັດ ໂດຍ ພີ່ນ້ອງ ຢູ່ໃນລະຫວ່າງຜ່າຕັດຢູ່ຕອນນີ້ເນາະ. ຊິເຂົ້າ 11 ໂມງແລ້ວພີ່ນ້ອງ ເພາະວ່າແພດໝໍນັດເມື່ອວານນີ້ກະ 10 ໂມງເປັນຕົ້ນໄປເນາະ ກະມີແຕ່ວ່າເຮົາລຸ້ນຊົມເບິ່ງນຳກັນວ່າຊິເປັນຈັ່ງໃດ. ທາງອັນໄດ້ປັນກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າແລ້ວ. ເປັນຈັ່ງໃດມື້ຄືນນີ້ນອນຫຼັບຢູ່ບໍ່? ນອນບໍ່ຫຼັບ. ເອົາໃໝ່ ເປັນຈັ່ງໃດ? ມັນຮ້ອນບ່ອນນີ້. ເອົາ ຄືວ່າຮ້ອນໝ່ອງນີ້? ບໍ່ຈັກຄືກັນ ນອນແນວໃດກໍບໍ່ຫຼັບ. ຮ້ອນໜ້າເອິກບໍ່? ແມ່ນ. ບໍ່ແມ່ນເຈົ້າໄປກິນແນວເຜັດແນວຫຍັງບໍ່ຈັກ? ກິນປາໝຶກ. ກິນປາໝຶກ. ໂອ້ ບາງເທື່ອກະເພາະໄດ້ນີ້ນະ. ກະເພາະມັນແໜ້ນໝ່ອງກາງບໍ່? ແສບໆບໍ່? ແມ່ນ. ອໍ ແມ່ນແລ້ວກະເພາະ ເພາະວ່າມັນແໜ້ນໜ້າເອິກ ແໜ້ນຂຶ້ນມານີ້ ແມ່ນ ມັນກ່ຽວກັບກະເພາະນີ້ແຫຼະ. ເຮົາລຸກອາບນ້ຳສາມເທື່ອກະຍັງຄືເກົ່າ. ນອນກໍບໍ່ຫຼັບ ນອນ. ອັນນັ້ນກະນີ້ແຫຼະ ໝ່ອງຂ້າງໆນີ້ ເຂົາເຈົ້າກະເຊເວັ່ນຢູ່ນີ້ເດ້ ລິມມາກ. ມີຢາອັນທານ້ຳຂາວນະ. ຊື້ແລ້ວ. ກິນແລ້ວບໍ່? ແມ່ນ. ໂອ້ ແຕ່ວ່າໂຕນີ້ໄຄແລ້ວບໍ່ ໄອ້ປັນ? ແມ່ນ ໄຄໆ ແດ່. ໄຄແດ່ເນາະ. ກ່ຽວກັບກະເພາະອັນນີ້ແສບໜ້າເອິກແບບມັນຮ້ອນ. ໂດຍ. ເພາະວ່າເປັນຄືກັນເບິດແຫຼະ ຫຼັກໆເລີຍນີ້ ພໍ່ຊຽງນີ້ມັກເປັນຕະຫຼອດພີ່ນ້ອງ. ແລະ ມັນຄຶດ ແລະ ມັນຍັງຮາກ ຮາກຈັກເທົ່າໃດເທື່ອກໍບໍ່ອອກ. ແມ່ນແລ້ວ ສັກກະເພາະຫັ້ນແຫຼະເນາະ. ແລ້ວກະທັງເປັນນີ້ແຫຼະ ເຈົ້າໄດ້ຊະ ນອນຫຼັບຢູ່ບໍ່? ເອົ້າ ເປັນນີ້ໄດ້ນະ. ຮະ ເລົ່າໃຫ້ຟັງແດ່ ເປັນນີ້ໄດ້ ຄືວ່ານອນບໍ່ຫຼັບ? ນອນບໍ່ຫຼັບ. ໜຶ່ງເມົາໄປ. ຫຶ? ຢ້ານລາວບໍ່ເຄີຍນອນມື້ຄືນ. ໄປເລົ່າ. ທຳມະດາແຫຼະ ໄປໂຮງໝໍ. ບໍ່ ກະຖ້າຊິເວົ້າມັນກະ ມັນບໍ່ຄືບ້ານເຮົາແຫຼະເນາະ. ແມ່ນ. ມີແຕ່ວ່າເຮົາກະອົດເອົາຫັ້ນແຫຼະເນາະ. ເຮັດຈັ່ງໃດພີ່ນ້ອງເອີຍ. ມື້ມາຕອນແລກນັ້ນຫຼັບ. ນອນສະບາຍ ບໍ່ໄດ້ ເຂົາປຸກກໍຫາຍອີກ ຢາກນອນ. ບັດມື້ນີ້ນອນບໍ່ຫຼັບ ເຂົາກໍບໍ່ໄດ້ນອນຄືກັນ ພວກຢູ່ນຳກັນ ເຂົາວ່າ ເອົ້າ ເຈົ້າເປັນຫຍັງ ຄືຮາກຫຼາຍເທື່ອແທ້? ເຂົາເວົ້າ ຂ້ອຍເຄີຍເປັນແບບນີ້. ກ່ຽວ ມັນຄ້າຍໆແບບເຮົາແພ້ເຮົາຫຍັງ ຖືກກິນຖືກຫຍັງມັນກໍຮາກເນາະ. ແມ່ນ ເຮົາຢ້ານລາວ ຢ້ານເຮົາເວົ້າແບບນັ້ນ ທີ່ແທ້ເຮົາບໍ່ເຄີຍເປັນ. ຫາກະມື້ຄືນນີ້ ລາວຢ້ານເຂົານະ ເຝົ້າເບິ່ງແຕ່ເຮົາສອງສາມຄົນເຂົາ. ດຽວນີ້ເຂົາຢູ່ຫ້ອງບ່ອນ ຜ່າຕັດນັ້ນແຫຼະ ເຂົາຊ່ອຍເຮັດດີໃສ່ໃຫ້ລາວ ແລະລາວຊ່ອຍ. ໂດຍ ເຮົາກະ ອັນ ພາກັນກິນເຂົ້າແລ້ວບໍ່ຊະ ເຂົ້າເຊົ້າ? ເຂົ້າເຊົ້າກິນແລ້ວ. ກິນແລ້ວເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍ ລຸ້ນຊົມນຳກັນບາດນີ້ເນາະ ວ່າຜ່າຕັດກະຊິເປັນຈັ່ງໃດ. ບາດນີ້ກະຫຼັງຈາກຖ້າວ່າຜ່າຕັດອອກມາແລ້ວກະຊິຟັກຟື້ນ ຊິນອນຈັກມື້ຈັກຄືນກະເບິ່ງຕົວຈິງນຳກັນອີກ ໂດຍ ຮອບໜຶ່ງ ອັນນີ້ພີ່ນ້ອງເອີຍເນາະ. ຊິຢູ່ໃນຫ້ອງແບບນີ້ບໍ່ ຫຼືວ່າຊິຢູ່ຫ້ອງພິເສດ? ຫ້ອງພິເສດກໍມີພີ່ນ້ອງ ຫຼືວ່າຊິຢູ່ຫ້ອງແບບນີ້ກໍຈັ່ງວ່າກັນ ແຕ່ຫ້ອງພິເສດກໍຄືເຮົາຮູ້ກັນແລ້ວ ມັນກໍລາຍຈ່າຍມັນກໍເພີ່ມຂຶ້ນອີກໜ້ອຍໜຶ່ງຫັ້ນນະ. ແຕ່ວ່າຫ້ອງພັກຟື້ນແບບສ່ວນລວມຈັ່ງຊີ້ກໍມີແຕ່ເຮົາເສຍຄ່າຢູກຄ່າຢາກໍທຳມະດາປົກກະຕິທົ່ວໄປ. ເຕັມທີ່ກໍຊິຈັ່ງໃດ ໃຫ້ລໍໃຫ້ແຜທາງນ້ອງເພິ່ນແຫ້ງພຸ້ນແຫຼະ ໄອ້ປັນນີ້. ເພາະວ່າຖ້າວ່າແຜບໍ່ແຫ້ງນີ້ ຄືຢ້ານເມືອບ້ານນະ ຢ້ານມັນຊິຖືກຕິດຫັ້ນຕິດນີ້ ຢ້ານມັນຊິຕິດເຊື້ອແລ້ວນີ້ ໂອ້ຍ ຍາກແລ້ວ ລຳບາກອີກແລ້ວເນາະ. ອັນນັ້ນກໍ ເລື່ອງແບບເມົາວິນໆນີ້ ມັນວິນຢູ່ແລ້ວຫົວເຮົາ ແຕ່ມັນບໍ່ໄດ້ໜັກ. ມັນກິນແບບນີ້ ເຂົ້າຫ້ອງນ້ຳໄກ. ແຕ່ໄຄແດ່ ຄັນຢາກຮາກກະດົນໆເທື່ອໜຶ່ງ. ບໍ່ໄດ້ເມົາປານໃດ. ກະມີແຕ່ລໍເບິ່ງຕົວຈິງນຳກັນອີກເທື່ອໜຶ່ງ ສຳລັບທາງນ້ອງຄຳດີເນາະ. ໂດຍ. ວ່າຊິຢູ່ປະມານ 3 ມື້ບໍ່ ຫຼືວ່າຢູ່ຈົນຮອດແຜແຫ້ງ ຫຼືວ່າຈັ່ງໃດກະ ດຽວທາງໝູ່ແຊງກະຊິຖາມທາງແມ່ໃຈດີທີ່ເພິ່ນຊົດຊ່ອຍນີ້ແຫຼະພີ່ນ້ອງເນາະ. ໂດຍ. ເພາະວ່າເຮົາກະຂັບເຄື່ອນດ້ວຍກຳລັງ ຫຼືວ່າເປັນປັດໄຈນີ້ແຫຼະພີ່ນ້ອງ. ໂດຍ. ຕອນນີ້ງົບກະເຮົາໃຊ້ຈ່າຍເບິດໄປແລ້ວນີ້ ໝູ່ແຊງລວບລວມໄລ່ເບິດເລີຍ ເມື່ອຄືນນີ້ພີ່ນ້ອງ ຕັ້ງແຕ່ຄ່າມາສົ່ງ ຄ່າລົດເພິ່ນມາສົ່ງ ອັນຄ່າກູ້ໄພຫັ້ນແຫຼະເນາະ. ແລ້ວກໍໄລ່ລວບລວມເບິດເລີຍ ມອບໃຫ້ທາງໄອ້ປັນ ເພາະວ່າຍອດລວບລວມເບິດເລີຍນັ້ນ ທາງແມ່ວັນເພິ່ນຝາກມາສົມທົບນຳອີກ 10 ລ້ານພີ່ນ້ອງ 10 ລ້ານກີບ. ແລ້ວກະຍອດກ່ອນໜ້ານັ້ນ ກະສະເພາະທາງແມ່ໃຈດີເພິ່ນນັ້ນ ລວມທາງບ່າວບຸນບ້ານປ່າມາສົມທົບ 1 ລ້ານກີບ ແລ້ວກະພໍດີ 26 ລ້ານ ຕອນນັ້ນນະພີ່ນ້ອງ 26 ລ້ານກີບ. ບັດນີ້ເຮົາລົບອອກໄປ ແຕ່ເຮົາມາຢູ່ນີ້ 3 ມື້ນີ້ແຫຼະ. ມື້ວານນີ້ຊິໜັກແດ່ຈັກໜ່ອຍ ຈັກຈ່າຍກະຈອກກະແຈັກພີ່ນ້ອງ ແບບວ່າເຮົາບໍ່ສາມາດເປີດບິນໄດ້ ກະຈ່າຍເທື່ອ 2 ແສນ 3 ແສນ 4 ແສນ ແບບວ່າມັນຍື່ນພຸ້ນຍື່ນພີ້ນະພີ່ນ້ອງເນາະ. ລວບລວມ ແພດເຂົາກໍພາວແດ່. ແມ່ນ ກັບເຮົາກະຢາກໃຫ້ງານນີ້ມັນອອກມາໄວນີ້ແຫຼະພີ່ນ້ອງເນາະ. ກະເລີຍຊ່ອຍໆກັນ ແບບວ່າທັງປັນນຳແດ່ ຈົກຊ້າຍຈົກຂວາແຫຼະພີ່ນ້ອງເນາະ. ກະເບິດໄປເກືອບ 12 ລ້ານເນາະ ເກືອບ 12 ລ້ານກີບແຫຼະພີ່ນ້ອງ. ອັນນີ້ບໍ່ໄດ້ລວມສະເພາະຄ່າຜ່າຕັດໂຕນັ້ນເດ້ ຄ່າຜ່າຕັດໃຫຍ່ນີ້ ຄ່າຜ່າຕັດໃຫຍ່ນີ້ ຄືບໍ່ແຊງເວົ້ານະພີ່ນ້ອງ ທາງແພດດັອກເຕີເພິ່ນບອກວ່າ ເພິ່ນຍັງໃຫ້ລະບຸບໍ່ໄດ້ວ່າຄ່າຜ່າຕັດນີ້ຈັກລາຄາເທົ່າໃດ ເພາະວ່າເພິ່ນກໍຕ້ອງວ່າຢາກຂໍເບິ່ງຕົວຈິງ ເຫດຫຼັກປັດໄຈອີກເທື່ອໜຶ່ງນະ. ເພາະວ່າກະດູກຂອງທາງນ້ອງເພິ່ນນີ້ມັນຊິໃຊ້ແບບຜ່ານີ້ກໍໜັກແດ່ຈັກໜ່ອຍ ເພາະມັນກໍເດືອນປາຍແລ້ວນະ. ແມ່ນ. ຖ້າວ່າລົ້ມປຶບມາເລີຍນີ້ ມາໂຮງໝໍເລີຍນະ ອາດຈະບໍ່ ຄ່າຈ່າຍກໍຊິບໍ່ສູງປານໃດນະພີ່ນ້ອງ. ອັນນີ້ມັນຕ້ອງດຶງຫຍັງແຫຼະ ເພິ່ນອະທິບາຍໃຫ້ຟັງມື້ວານນີ້ກໍ ໂອ້ ໜ້າຊິມີເຕີບຢູ່ພີ່ນ້ອງເນາະ. ໂດຍ. ເອົາ ກະລຸ້ນຊົມເບິ່ງນຳກັນວ່າຊິເທົ່າໃດພີ່ນ້ອງ. ແຕ່ຕອນນີ້ກະງົບນຳບໍ່ຊຽງນີ້ກະລົບອອກໄປນີ້ ເບິ່ງ ເຮົາມອງເຫັນຕອນນັ້ນນີ້ມັນເງິນ 34 ລ້ານບໍ່ພີ່ນ້ອງ. ດຽວເດີ 26 ບວກ 10 ກໍ 36 ເນາະ. 36 36 ລົບ 12 ເລີຍຊະເນາະ. ຕອນນີ້ກໍຍັງເຫຼືອເງິນຢູ່ 24 ລ້ານກີບ 24 ລ້ານເດ້ພີ່ນ້ອງ ຕອນນີ້ນະ. ຄ່າໃຊ້ຈ່າຍ ແລ້ວກໍນີ້ແຫຼະ ກໍ 4 ລ້ານກີບ ກໍສະເພາະຕໍ່ 12 ນີ້ກໍຍັງບໍ່ທັນໄດ້ເບິດດອກ ເພາະວ່ານຳບໍ່ຊຽງກໍເກັບໄວ້ຢູ່ໃນຫັ້ນ ກໍຍັງ 2 ລ້ານ ນັ້ນນີ້ຈົກອອກມາມື້ວານນີ້ ຈ່າຍຄ່າເລືອດມື້ວານນີ້ພີ່ນ້ອງ ຍັງອີກ 2 ລ້ານ ແລ້ວກໍນຳໄປປັນນີ້ຍັງເທົ່າໃດກໍ ຍັງລ້ານສາມ 1 ລ້ານ 3 ເນາະ ກໍຍັງເອົາເກັບໄວ້ນີ້ແຫຼະເດີ ປັນເດີ. ຖ້າເປັນມາຈັ່ງໃດເຮົາກໍເບິ່ງແຍງນຳກັນຄືເກົ່າຫັ້ນແຫຼະພີ່ນ້ອງເນາະ. ເຮົາຫັກອອກໄປແລ້ວນີ້ເບິດ 12 ລ້ານ ແລ້ວກະຍັງເຫຼືອແບບວ່າຈຳລອງໄວ້ ຄ່າຜ່າຕັດໃຫຍ່ນີ້ 24 ລ້ານ ຕອນນີ້ພີ່ນ້ອງເນາະ ກໍຈະເກັບໄວ້ບາດນີ້ພີ່ນ້ອງ. ຕໍ່ທີ່ວ່າຍັງເຫຼືອອີກ 2 ລ້ານທີ່ບໍ່ຊຽງຫັກມາໄວ້ວານນີ້ ກໍທຳໃຫ້ປັນນີ້ຈະເອົາໄວ້ ຄ່າໃຊ້ຈ່າຍທາງແພດໝໍ ຕັ້ງແຕ່ເພິ່ນແບບຕ້ອງການຢາຫຍັງສັກຢ່າງຫຍັງປະມານນີ້ນະ ພີ່ນ້ອງ ເຮົາກໍເອົາເງິນໃຫ້ເພິ່ນ ຫຼືວ່າຊື້ຢູ່ຊື້ກິນ ກໍຊື້ນ້ຳຊື້ໃນເຮົານີ້ແຫຼະເນາະ. ຈະເກັບໄວ້ໂຕນີ້ນະພີ່ນ້ອງເນາະ ແຕ່ 24 ລ້ານນີ້ຊິເກັບໄວ້ຜ່າຕັດໃຫຍ່ກ່ອນ ບາດນີ້ພີ່ນ້ອງເນາະ. ຖ້າມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ. ມີແຕ່ວ່າເຮົາລຸ້ນຊົມນຳກັນ ວິນາທີນີ້ທາງນ້ອງຄຳດີນີ້ຊິເປັນແບບໃດ ວິນາທີແບບໃດ ແລ້ວກະເລືອດທີ່ເຮົາຊື້ມື້ວານນີ້ພີ່ນ້ອງ ຖົງໜຶ່ງເນາະ ຖົງໜຶ່ງນີ້ຊິໄດ້ໃສ່ທາງນ້ອງເພິ່ນບໍ່ ຫຼືວ່າບໍ່ໄດ້ໃສ່ ຈັ່ງໃດກະ ຖ້າວ່າຈັ່ງໃດກະ ດຽວແພດເພິ່ນກະຊິບອກອີກເທື່ອໜຶ່ງພີ່ນ້ອງເນາະ. ຖ້າວ່າໄດ້ໃສ່ເຮົາກະໂອເຄ ຖ້າວ່າບໍ່ໄດ້ໃສ່ເຮົາກະມີແຕ່ວ່າຮ່ວມອະທິຖານ ແລ້ວກະທຳບຸນຕໍ່ຫັ້ນແຫຼະພີ່ນ້ອງ ໃຫ້ຄົນອື່ນທີ່ເພິ່ນຂາດເລືອດຫັ້ນແຫຼະເນາະ ເພາະເຮົາກະຈ່າຍໄປແລ້ວ ຖ້າວ່າເຮົາຊິເອົາເງິນຄືນມັນກະບໍ່ໄດ້ແລ້ວບາດນີ້. ກໍເລີຍວ່າມີແຕ່ວ່າເຮົາຄຸຍກັນແລ້ວຮຽບຮ້ອຍນະພີ່ນ້ອງ ບໍ່ເຊັ່ນກໍເລີຍວ່າບໍ່ເປັນຫຍັງ ຖ້າວ່າບໍ່ໄດ້ໃສ່ນ້ອງຄຳດີກໍເອົາຮ່ວມທຳບຸນໃສ່ເລືອດຄົນອື່ນຕໍ່ໄປ ປະມານນີ້ ວ່າຄຸຍກັບທາງແພດເມື່ອວານນີ້ນະພີ່ນ້ອງເນາະ. ເຮົາກະປະມານນີ້ພີ່ນ້ອງເນາະ ຢູ່ບ້ານເຮົາກະມີແຕ່ວ່າເຮົາຊື້ເອົາເລືອດຫັ້ນນະພີ່ນ້ອງເນາະ. ມັນກະໜ້ອຍຄົນທີ່ຈະບໍລິຈາກເລືອດ ຄັນຊິເວົ້າກັນເນາະ. ເອົາ ຫັ້ນແຫຼະ ກະມື້ນີ້ຊື້ອັນນີ້ມາ ທາງແມ່ໃຈດີເພິ່ນບອກວ່າຊຽງເມື່ອວານນີ້ຊື້ຕະກ້າ ເອົາມາໃສ່ບ່ວງອັນນີ້ເດີ ໄປປັ່ນເດີ ໃສ່ບ່ວງ ໃສ່ຕິບເຂົ້າ ໃສ່ຫຍັງ ໃສ່ໃນນີ້ເບິດເລີຍ. ຕະກ້າອັນນີ້ກໍຊື້ມາເກືອບ 150,000 ອັນນີ້ພີ່ນ້ອງ. ອັນນີ້ຕິບເຂົ້າອາດຈະບໍ່ໃຫຍ່ແດ່ກໍໄດ້ຢູ່ດອກເນາະ. ເອົາໃສ່ ອັນນີ້ຕິບເຂົ້າເອົາມາແຕ່ເຮືອນບໍ່ຊຽງເດ້ນີ້ນະ. ບໍ່ໄດ້ຊື້ພີ່ນ້ອງ ເອົາມາແຕ່ເຮືອນບໍ່ຊຽງ ມັນຫຼາຍໜ່ວຍຢູ່ ມີແຕ່ຊື້ເຂົ້າມາກໍໃສ່ໃນນີ້ເດີ ເດີປະຕູເດີ. ເອົາ ແລ້ວກະ ໂອ້ ເປັນເຈ້ຊັ້ນລະພີ່ນ້ອງ. ເມື່ອວານນີ້ມັນນ້ອຍໂພດເນາະ ເອົາແບບຊີ້ຊະພີ່ນ້ອງ ມັນຈັ່ງໃຫຍ່ ແລ້ວກະຕັ້ງຫິ້ວສະບາຍ. ໂດຍ. ສາມາດເອົາໃສ່ສະບາຍໄດ້ເດ້ນີ້ເນາະ. ນີ້ເລີຍພີ່ນ້ອງ ອັນນີ້ບໍ່ແມ່ນອັນນັ້ນໄດ້ ກະເປົານີ້ບໍ່ໄດ້ຊື້ເດ້ພີ່ນ້ອງ. ອັນນີ້ກະເປົາທາງແມ່ນ້ອງເປວ. ໂດຍ. ອັນນ່າ ລາວບໍ່ໄດ້ໃຊ້ ແລ້ວມັນມີຫຼາຍໜ່ວຍ ພໍ່ຊຽງກໍເລີຍຖາມວ່າມີກະເປົາບໍ່ ຊິໄປໃຫ້ປັນ ພໍໄດ້ລາວໃສ່ກັບໂທລະສັບ ພໍໄດ້ໃສ່ຊັບສິນນັ້ນແຫຼະ ເພາະວ່າມາໄວ້ຈັ່ງຊີ້ຢ້ານຈັກໜ່ອຍມັນຫຼຸດຕົກເສຍ ເສຍຫາຍເນາະ. ກໍຍັງນັ້ນແຫຼະພີ່ນ້ອງ ລາວບໍ່ໄດ້ຄ່ອຍໃສ່ເນາະ. ກໍເລີຍມີແຕ່ເງິນຈຳນວນທີ່ເຫຼືອກໍເອົາໄວ້ມອບຊື້ຢູ່ຊື້ກິນ ແລ້ວບໍ່ຊຽງເຂົ້າມາກໍຊື້ນ້ຳຊື້ໃນມາຝາກເຂົາເຈົ້າຕໍ່ນຳກັນອີກ. ອັນນີ້ ເອົາໃຫ້ປັນເດີ. ໂດຍ. ໂອ້ຍ ໃຊ້ໂທລະສັບເຈົ້າ. ເອົາໃສ່ຫັ້ນແຫຼະບາດນີ້ ສະປຣິງຍັງຮີດຍັງໂອເຄເບິດເລີຍພີ່ນ້ອງ. ສະບາຍເລີຍບາດນີ້ ວ່າແຕ່ຢ່າລືມຫິ້ວໄປເທົ່ານັ້ນເອງ. ເອົາ ແລ້ວກະສະໄລເນາະ. ໂດຍ. ເຮົາບໍ່ຮູ້ວ່າຈັກຊິຢູ່ໄດ້ຈັກມື້ ຈະຢູ່ຫຼາຍມື້ກໍຕຽມໄວ້ ສະໄລລ້າງຖ້ວຍລ້າງບ່ວງ ການກິນການຢູ່ເຮົາຕ້ອງສະອາດມາກ່ອນໄດ໋ເນາະ. ຢູ່ໃນນີ້ໄດ້ປັນເດີ. ໂດຍ. ແລ້ວກະເປັນຖ້ວຍບ່ວງ ແລ້ວກະແລ້ວ ແລ້ວກະຈັ່ງເອົາລົງໄວ້ນີ້. ໂດຍ. ແລ້ວກະລັອກໄວ້ນີ້ ນີ້ ປະຕູນີ້ ນີ້ເຈົ້າ ສະບາຍບາດນີ້ເດີ. ບໍ່ຕ້ອງໄປວາງໄວ້ໄວ້ຊີ້ ກັບເຂົ້າແນວຢູ່ແນວກິນກັບປັກໄວ້ນີ້ ກໍປິດໄວ້ເລີຍ. ເຮົາໄປເຮົາຍົກໄປເລີຍບາດນີ້ ມັນຈັ່ງສະບາຍ. ເອົາເມືອໄວ້ໃຊ້ຢູ່ເຮືອນເລີຍໂລດແຫຼະ ຕົວນີ້ກະ ນີ້ແຫຼະພີ່ນ້ອງ. ດີ. ມັນເປັນຕະກ້າແບບຝາປິດເອົາເລີຍນະ. ແມ່ນ. ເນາະ. ເອົາ ແລ້ວກະເພີ່ມເຕີມກ່ອນ ຖາມອັນທາງຄອບຄົວໃກ້ນີ້ກ່ອນ ອັນເປັນຈັ່ງໃດສາ ນ້ອງນ້ອຍເພິ່ນຊິເມືອມື້ໃດປັນ? ຍັງບໍ່. ລາວກໍນັ່ງນອນຢູ່ນີ້ຢູ່ບໍ່ດຽວນີ້ກໍ? ແມ່ນ. ເຂົາຕໍ່ຢາຕະຫຼອດ. ຄືອາການລູກລາວນ້ອງນ້ອຍນີ້ຍັງລຸກບໍ່ໄດ້ບໍ່ດຽວນີ້? ບໍ່ໄດ້ລຸກ ນອນຕະຫຼອດ. ອ້າຍເນາະ ຖືກລົດຊົນເນາະ ບໍ່ ປົກກະຕິແລ້ວພີ່ນ້ອງເອີຍ. ບວມໝົດ ຕາ ຕາລາວເປັນຕາຈົນດຳ ແຕ່ມັນມີແຕ່ບາດແຜເນາະ ຊ້ຳໃນແຮງເລີຍພີ່ນ້ອງ. ຖືກຢູ່ໃນບໍ່ຈັກ. ແຜມັນຊ້ຳໃນ ມັນປວດແຮງບາດນີ້. ເຖິງວ່າແມ່ມາຟື້ນຢູ່ໂຮງໝໍພີ້ເນາະ. ດີແລ້ວເນາະ. ກະມີແຕ່ຫັ້ນແຫຼະພີ່ນ້ອງ ລໍຕິດຕາມລຸ້ນຊົມເບິ່ງນຳກັນບາດນີ້ເນາະ. ຫຼັງຈາກຜ່າຕັດມາແລ້ວ ເຮົາຈັ່ງພົວພັນພູດຄຸຍນຳກັນອີກຮອບໜຶ່ງ ວ່າຊິຢູ່ຈັກມື້ເທົ່ານັ້ນເທົ່ານີ້. ຖ້າວ່າຢູ່ປະມານຈັກ ເພື່ອແຜລາວແຫ້ງກໍປະມານ ໂອ້ ອາທິດໜຶ່ງພຸ້ນບໍ່ຈັກ ຫຼືວ່າ 4-5 ມື້ບໍ່ປານ ປະມານ 4-5 ມື້ເນາະ. ໄດ້ຍິນແພດວ່າ 4-5 ມື້ເນາະ. ທາງອັນ ກະທາງອີ່ປັນກະໂອເຄເນາະ. ຢ້ານແຕ່ບໍ່ໄຫວຊື່ໆ. ຮະ? ຢ້ານແຕ່ບໍ່ໄຫວຫົວເຮົານີ້. ຄັນຊ່ຳນີ້ເຮົາທົນໄດ້. ບໍ່ ໜຶ່ງມາເຢັນເຮົາກໍຕ້ອງນອນພັກຜ່ອນນຳຫັ້ນແຫຼະເນາະ. ເອົາຢາດົມ ຢາດົມຕົວເຈົ້າໃຫ້ນ້ຳມັນໝົດເລີຍ ກິນໃສ່. ແລ້ວຍັງຊື້ເອົາຢາລົມອີກເນາະ ມາໄວ້ຕິດໂຕນະພີ່ນ້ອງ. ກໍເບິ່ງຕົວຈິງນຳກັນພີ່ນ້ອງ. ຖ້າວ່າຮ່າງກາຍນ້ອງບັກຫຼ້າເພິ່ນແຂງແຮງ ເຮົາກໍອາດຈະບໍ່ໄດ້ຢູ່ຫຼາຍມື້ເນາະ. ແຕ່ວ່ານັ້ນກໍເຕັມທີ່ ແຕ່ວ່າກໍຫຼັງຈາກຜ່າປຶບມາມື້ນີ້ກໍນັບໄປແລ້ວ ບໍ່ເກີນຢູ່ແລ້ວ 3 ເຖິງ 4 ມື້. ເພາະວ່າເຮົາເມືອແຜບໍ່ແຫ້ງນີ້ ບໍ່ຊຽງຢ້ານເມືອຢ້ານມັນຕິດເຊື້ອຢູ່ບ້ານນະ. ໂດຍ ແມ່ນ ມັນຊິລຳບາກອີກ ລຳບາກ. ລໍໃຫ້ມັນແຫ້ງ ໃຫ້ແຜ ໃຫ້ທາງແພດເພິ່ນຕອນເຊົ້າເພິ່ນມາລ້າງ. ໂດຍ ເຊົ້າແລງ ເຊົ້າແລງ ແລ້ວກໍເຮົາກໍຈັ່ງອັນນີ້ຫັ້ນນະເນາະ. ໂດຍ. ອົດໄດ້ຊ່ຳນີ້. ຄ່ຳໆກໍແອບຢູ່ພຸ້ນ. ແມ່ນ ຕອນແລງເຮົາກໍອອກໄປນີ້ກໍໄດ້ ລອກແຖວລິມໆໂຂງນັ້ນແຫຼະ. ເພາະວ່າຫຼັງຈາກຜ່າຕັດມາແລ້ວກໍບໍ່ໄດ້ມີຫຍັງນັ້ນດອກພີ່ນ້ອງ. ກໍຊິໄຄກວ່າຕອນເຮົາຍັງເລີ່ມໃໝ່ຢູ່ດອກ. ໂດຍ. ເລີ່ມໃໝ່ນີ້ເຮົາ ຄັນອອກໄປພຸ້ນ ໄຄໆ ນະ. ຍ່າງໄດ້ຍ່າງ ຢູ່ບ່ອນດຽວ. ໂດຍ. ເມື່ອຍ ມັນຢາກຂຶ້ນ ຂຶ້ນ. ເຮົາໃຊ້ຢາດົມຕົວເຈົ້າໃຫ້ນັ້ນແຫຼະ ເປັນນ້ຳເຮົາຖອກໆ ໃຊ້ໝົດ. ໂດຍ ເອົາ ອັນໃດກໍຈັ່ງວ່າຈັ່ງຄຸຍນຳກັນພີ່ນ້ອງ. ລໍຈາກທາງນ້ອງຄຳດີມາອີກເທື່ອໜຶ່ງ ຕົວຈິງເທື່ອໜຶ່ງ. ແຕ່ວ່າຢູ່ຫຼາຍມື້ ຫຼືວ່ານັ້ນກະ ບໍ່ເຊັງກະຊິຂຶ້ນໄປເຮັດວຽກງານຢູ່ເຊໂປນກ່ອນ. ເພາະວ່າເຮົາຢູ່ນີ້ເຮົາກະ ຄັນຊິເວົ້າກະ ມັນກະສຸດແລ້ວເດ້ພີ່ນ້ອງເນາະ ຂຶ້ນນຳແພດນຳໝໍ ແລ້ວກະຢູ່ໃນຂັ້ນຕອນທີ່ລໍພັກຟື້ນຊື່ໆນະພີ່ນ້ອງ. ມີແຕ່ບໍ່ເຊັງຊິຂຶ້ນໄປເກັບວຽກກ່ອນ ແລ້ວກະຈັກມື້ເດີນທາງກະຊິລົງມາບໍ່ ຫຼືວ່າຊິໃຫ້ທາງກູ້ໄພເພິ່ນຂຶ້ນໄປສົ່ງເລີຍບໍ່ ຫຼືວ່າຈັ່ງໃດ ກະຕິດຕາມເບິ່ງນຳກັນອີກຕົວຈິງອີກເທື່ອໜຶ່ງພີ່ນ້ອງເອີຍເນາະ. ໂດຍ. ວ່າກະໂອເຄແລ້ວນີ້ກະພີ່ນ້ອງ ມີແຕ່ເຮົາລຸ້ນຊົມ ຈະໃຫ້ທາງນ້ອງເພິ່ນກະຜ່າຕັດໃນຄັ້ງນີ້ກະໃຫ້ປອດໄພເນາະ. ເນາະ ລຸ້ນຊົມເປັນກຳລັງໃຈນຳກັນເບິດມື້ເບິດເວັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກະເປັນມື້ທີສາມທີ່ເຮົາຕິດຕາມ ແລ້ວກະເບິ່ງແຍງບໍ່ປະບໍ່ຖິ້ມກັນເນາະພີ່ນ້ອງເນາະ. ໄປ ສະ ດຽວເຮົາໄປເບິ່ງກ່ອນ ຈັກເທື່ອແພດເພິ່ນເອີ້ນເພິ່ນຫຍັງອີກເນາະ. ໂດຍ. ໄປພີ່ນ້ອງເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນອີກເດີເນາະ. ເອົາ ແຕ່ລາກ່ອນພີ່ນ້ອງເນາະ ຂອບມຸກຂອບໃຈທາງພີ່ນ້ອງ FC ປ້າລຸງເຮົານຳກັນເບິດສູ່ຜູ້ສູ່ຄົນເນາະ ທາງຜູ້ໃຫຍ່ໃຈບຸນທຸກທ່ານທຸກຄອບຄົວ ທີ່ເບິ່ງແຍງ ຕິດຕາມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ມີຄວາມຄືບໜ້າຈັ່ງໃດຄລິບໜ້າ ຫຼືວ່າຈັ່ງໃດກໍມາລຸ້ນຊົມນຳກັນ. ບາຍບາຍເດີພີ່ນ້ອງເດີ ຕິດຕາມເບິ່ງນຳກັນອີກພີ່ນ້ອງເນາະ. ໄປເຮົາເນາະ ວ່າກັນ ພີ່ນ້ອງເອີຍ ຢູ່ແມ່ນ້ຳໂຂງ ນະ ວ່າກັນບາດນີ້ເນາະ.